ທ່ານຜູ້ຊົມ, ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ນັບແຕ່ວັນທີ 29 ທັນວາ 2025 ຮອດວັນທີ 1 ມັງກອນ 2026 ມີຄົນເຈັບເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບທັງໝົດ 184 ກໍລະນີ, ຖ້າທຽບໃສ່ປີຜ່ານມາແມ່ນຫຼຸດລົງ. ດຣ. ສອນໄຊ ລາຊະວົງ ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 1 ມັງກອນ 2026 ນີ້ວ່າ ໃນໄລຍະຂອງການສະເຫຼີມສະຫຼອງປີໃໝ່ສາກົນ, ເຊິ່ງໄລຍະນີ້ແມ່ນມີການສັງສັນເປັນຈຳນວນຫຼາຍ ແລະ ມີການດື່ມສິ່ງມຶນເມົາທີ່ມີທາດເຫຼົ້າ, ຈຶ່ງເຮັດໃຫ້ມີການເກີດອຸບັດຕິເຫດເປັນຈຳນວນຫຼາຍ, ໂດຍສະເພາະກໍແມ່ນອຸບັດຕິເຫດຕາມທ້ອງຖະໜົນ, ເຊິ່ງນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 1 ມັງກອນ 2026 ມີຄົນເຈັບທີ່ເຂົ້າມາປິ່ນປົວຢູ່ພະແນກສຸກເສີນພາຍນອກໂຮງໝໍມິດຕະພາບທັງໝົດ 184 ກໍລະນີ, ໃນນັ້ນອຸບັດຕິເຫດທ້ອງຖະໜົນ 81 ກໍລະນີ, ເຂົ້ານອນໂຮງໝໍ 20 ກໍລະນີ, ເຂົ້ານອນ ICU ໜຶ່ງກໍລະນີ, ເສຍຊີວິດໜຶ່ງກໍລະນີກ່ອນຮອດໂຮງໝໍ. ການບໍລິການໃນໄລຍະເວລາດັ່ງກ່າວນີ້ ພວກເຮົາກໍໄດ້ມີຄວາມພ້ອມທຸກຢ່າງ, ມີຄວາມສະດວກ ແລະ ບັນດາອຸປະກອນ ແລະ ຢູກຢາຕ່າງໆ ພວກເຮົາກໍມີຄວາມພ້ອມ, ພ້ອມດ້ວຍບຸກຄະລາກອນກໍແມ່ນມີຄວາມພ້ອມ. ສະແດງວ່າເຫັນວ່າການບໍລິການນີ້ມີຄວາມສະດວກສະບາຍ, ອ້າຍເອື້ອຍນ້ອງພະນັກງານກໍບໍ່ມີຫາງສຽງຄອມເມັນຈາກສັງຄົມເນາະ. ອັນນີ້ກໍແມ່ນວ່າພວກເຮົາກໍຖືວ່າໄດ້ໃຫ້ການບໍລິການ ແລະ ພວກເຮົາກໍຈະໄດ້ສືບຕໍ່ໃຫ້ການບໍລິການຈົນຕະຫຼອດໄລຍະເທດສະການສຳເລັດໃນທ້າຍປີ, ກໍຄືໃນປີໃໝ່ສາກົນນີ້. ເປັນວັນເສົາວັນທິດນີ້ກໍຍັງເປັນວັນພັກຢູ່, ກໍແມ່ນ ກໍຫຼາຍພາກສ່ວນ ຫຼືວ່າຫຼາຍຄອບຄົວກໍຍັງຊິມີການສະເຫຼີມສະຫຼອງ. ສະນັ້ນ ຢາກຝາກໄວ້ບັນດາທ່ານທີ່ວ່າຖ້າດື່ມແລ້ວເມົາກໍຢາກໃຫ້ມີສະຕິ, ບໍ່ຢາກໃຫ້ຂັບລົດຫັ້ນແຫຼະ, ບໍ່ຢາກໃຫ້ໃຊ້ລົດໃຊ້ຖະໜົນ, ອາດຈະເກີດອຸບັດຕິເຫດໄດ້, ເພາະວ່າພວກເຮົານີ້ ການດື່ມເຫຼົ້າ ຖ້າວ່າເຖິງຂັ້ນມຶນເມົາແລ້ວ ມັນກໍບໍ່ສາມາດຄວບຄຸມດ້ານສະຕິ ຫຼືວ່າຄວບຄຸມຍານພາຫະນະໄດ້ຢ່າງເປັນປົກກະຕິໄດ້, ສາມາດເກີດເປັນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດໄດ້. ສະນັ້ນ ຝາກໄວ້ໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນຮ່ວມກັນ ຈົ່ງມີສະຕິ ແລະກະເຄົາລົບລະບຽບກົດຈະລາຈອນຢ່າງເຄັ່ງຄັດ, ຊ່ວຍເຫຼືອເຊິ່ງກັນແລະກັນເຈົ້າ. ເຖິງແມ່ນວ່າຈະບໍ່ມີຄົນເຈັບເຂົ້າມາປິ່ນປົວເປັນຈຳນວນຫຼາຍ, ແຕ່ໂຮງໝໍກໍໄດ້ມີການກຽມຄວາມພ້ອມຕະຫຼອດ 24 ຊົ່ວໂມງ ເພື່ອເປັນການຮັບມືໃນຕໍ່ໜ້າ, ໂດຍທາງໂຮງໝໍໄດ້ມີການກຽມຕຽງນອນຂອງຄົນເຈັບ, ອຸປະກອນການແພດ, ພະນັກງານແພດໝໍ, ໂດຍສະເພາະກໍແມ່ນໄລຍະ 7 ວັນອັນຕະລາຍ, ຄືນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 3 ມັງກອນ 2026.